ດີທຸກຄົນ, ມື້ນີ້ກໍມາພົບກັບຄອບຄົວປ້າລຸງນຸ່ງນັ່ງແລ້ວ. ແຖມມີນ້ອງເຊີສາຍຕູດອີກເນາະມື້ນີ້. ອາກາດມັນຮ້ອນຫຼາຍ, ເຮົາກໍເລີຍກັບມາເຮືອນນີ້ແຫຼະ, ມາລັກເກັບຜັກເກັບໝີ່ຢູ່ເຮືອນແມ່ແກ່ນນີ້ແຫຼະ. ເວົ້າບ່ອນເບິດນີ້ແຫຼະພີ່ນ້ອງ. ຕາມປ້າແວ່ນເຮັດສວນມາ, ນ້ອງໝຽວບໍ່ໄດ້ຊື້ຜັກເລີຍ, ເພາະວ່ານ້ອງໝຽວໄປສາຍຕູດ ເກັບຜັກເກັບໝີ່ ປູກໄວ້ກະພໍບໍ່ໄດ້ຊື້ເພິ່ນເນາະ. ຜັກຢູ່ເຮືອນປ້າແວ່ນນີ້ຫຼາຍແທ້ຫຼາຍວ່າພີ່ນ້ອງ. ມາ ມາ ນ້ອງໝຽວຊິພາໄປເບິ່ງຕູບຢູ່ໜ້າເຮືອນນ້ອງໝຽວເດີ. ຕູບທີ່ນ້ອງໝຽວກິນຕຳບັກຫຸ່ງຫັ້ນນະ ລົມພັດປິວໄປແລ້ວທຸກຄົນ. ພໍເຮົານ້ອງໝຽວກໍເລີຍໄດ້ມ້າງ. ມື້ນີ້ກະເສຍຫຍ້າຢູ່ໜ້າເຮືອນອີກແລ້ວ, ເພາະວ່າຫຍ້າມັນຂຶ້ນໄວ. ເຮັດສອງແມ່ລູກນີ້ແຫຼະ, ເຮັດຈັ່ງໃດຊະ? ດຽວບໍ່ມີຄົນມາເຮັດຊ່ວຍເນາະ. ອາໄສລູກເພິ່ນຍັງນ້ອຍໆ ເຮັດອີ່ຫຍັງກະບໍ່ເປັນ. ໄຄແຕ່ນ້ອງໝຽວນີ້ແຫຼະ ຊ່ວຍແມ່ເພັນໄດ້ໜ້ອຍໜຶ່ງ. ນ້ອງໝຽວກໍໄດ້ ໜ້າເຮືອນເຮົານີ້ກໍໄດ້ ບໍ່ມີມື້ແປງ, ບາງເທື່ອກະຮົກ ບາງເທື່ອກະແປງ. ກະນີ້ກະຊິຝົນຊິຕົກນີ້ແຫຼະ, ມືດແທ້ມືດວ່າ. ຝົນຕົກແລ້ວກະຊິໄດ້ໄປຫາເຫັດ. ຫຸຍ ຊີວິດນີ້ເນາະ, ຫາເຫັດກະໄດ້ສາມດອກ, ຈັກແມ່ນຊາດ ຈັກຊິເຮັດຈັ່ງໃດເນາະ. ຢູ່ເຮືອນຫຼາຍກະເມື່ອຍ, ມ້ຽນແຕ່ເຮືອນນ້ອງໝຽວຫາ, ມ້ຽນໄປມ້ຽນມາມັນກະແລ້ວຫັ້ນແຫຼະເນາະ. ນ້ອງໝຽວຊິໄປລ້າງມືກິນເຂົ້າກ່ອນບາດນີ້ນະ. ແມ່ເຮົາ ເຮົາກະຮອດປາແຫ້ງໃຫ້ກິນຫອມໆ. ບາດນີ້ເຮົາກະຊິໄປມັດຜົມໃຫ້ນ້ອງເຮົາກັນເລີຍ. ບາງເທື່ອກະມຶນເດ້ພີ່ນ້ອງ. ນ້ອງເຮົາກະຮຽງຄວາມເກັ່ງ ແລ້ວກະມັກຮ້າຍນ້ອງໝຽວຫັ້ນນະ. ນ້ອງໝຽວລະມຶນ, ຄິດໃນໃຈນ້ອງໝຽວກະຢາກຕີມັນເດ້. ຕາກະບໍ່ຢາກຊາດອກ, ເດັກນ້ອຍລະລະ. ຊາໄປກະຄືເກົ່າຫັ້ນແຫຼະພີ່ນ້ອງກັນ. ນ້ອງໝຽວມຶນແຮງອີ່ຫຼີໄດ໋ພີ່ນ້ອງ, ກັບນ້ອງນີ້ນະ ກະຮັກກັນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຄລິບນີ້ກະບໍ່ຍາວດອກ, ຊິປະມານນີ້ແຫຼະພີ່ນ້ອງເອີຍ. ຂອບໃຈເດີທີ່ເບິ່ງຄລິບຈົນຈົບ. ມື້ນີ້ກະມີແຕ່ສ່ຳນີ້ແຫຼະ. ບາຍບາຍ. ຮັກ FC ເດີ.